ສະບາຍດີ, ວິດີໂອນີ້ຈະເປັນວິດີໂອແນະນຳທ່ານໃນການນຳໃຊ້ແອັບ Woodpecker ໃນຄອມພິວເຕີຂອງທ່ານ. ກ່ອນອື່ນໝົດໃຫ້ທ່ານເຊື່ອມຕໍ່ອິນເຕີເນັດຂອງທ່ານ. ຫຼັງຈາກນັ້ນໃຫ້ເຂົ້າໄປທີ່ບຣາວເຊີ Google Chrome. ເມື່ອເປີດບຣາວເຊີ Google Chrome ຂຶ້ນມາແລ້ວ, ໃຫ້ທ່ານກັອບປີ້ເອົາລິ້ງເວັບໄຊທີ່ໄດ້ຈາກພວກເຮົາ ມາໃສ່ທີ່ Search Bar ຢູ່ໃນບຣາວເຊີ ແລ້ວກົດ Enter. ລໍຖ້າແປັບໜຶ່ງ ແລ້ວໜ້າຕ່າງເວັບໄຊ Woodpecker ກໍຈະປາກົດຂຶ້ນມາ. ໃຫ້ທ່ານຄລິກທີ່ປຸ່ມຕົວເລືອກ. ຫຼັງຈາກນັ້ນ ຄລິກຄຳວ່າ More Tools ແລ້ວຄລິກໃສ່ຄຳວ່າ Create Shortcut. ແລ້ວຄລິກໃສ່ຄຳວ່າ Create. ແລ້ວຫຼັງຈາກນັ້ນແອັບ Woodpecker ກໍຈະປາກົດເປັນ Shortcut ຂຶ້ນຢູ່ໜ້າຈໍຄອມພິວເຕີຂອງທ່ານ. ແລ້ວທ່ານກໍສາມາດເຂົ້ານຳໃຊ້ແອັບ Woodpecker ໄດ້ເລີຍ.